ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ອາລີຟາມກໍຊິພາມາເບິ່ງການເອົາໄຂ່ເຂົ້າຕູ້ເນາະ. ຫຼາຍຄົນກໍອາດຊິບໍ່ເຂົ້າໃຈ, ຫຼາຍຄົນກໍຢາກຮູ້ວ່າເຮົາເອົາເຂົ້າແບບໃດ ໃສ່ແບບໃດເຈົ້າເນາະ. ໃນການເກັບໄຂ່ຂອງອາລີຟາມເນາະ, ອາລີຟາມຈະເກັບເຊົ້າເກັບແລງເດີເຈົ້າເດີ. ຍາມເຊົ້າກໍເກັບ ຍາມແລງກໍເກັບ ເພື່ອວ່າບໍ່ໃຫ້ໄກ່ນັ້ນມັນຂຶ້ນຟັກເຈົ້າເນາະ. ໄກ່ມັນບໍ່ເຫັນໄຂ່ ມັນກໍບໍ່ຢາກຟັກເຈົ້າ. ອັນນີ້ແມ່ນອັນທີໜຶ່ງ. ອັນທີສອງ ຕໍ່ມາເວົ້າເຖິງເລື່ອງການທ້ອນເນາະເຈົ້າເນາະ. 5 ວັນເຮົາໃສ່ໄຂ່ເທື່ອໜຶ່ງ ໃສ່ຕາມປະຕິທິນເດີເພື່ອນໆເດີ. 50 15 20 25 30 ໃສ່ຕາມປະຕິທິນເລີຍ. ມັນຊິໄຂ່ມື້ໃດກໍຊ່າງ ວັນທີ 1 2 3 4 5 ຮອດມື້ວັນທີ 5 ແລ້ວເຮົາເອົາໄຂ່ເຂົ້າຕູ້ເດີ. ເຮັດແບບນັ້ນຕະຫຼອດເຈົ້າ. ແລະ ໃນມື້ທີ່ເຮົາເອົາໄຂ່ເຂົ້າຕູ້ ຖ້າຜູ້ໃດເກັ່ງເຈົ້າ ເຮົາກໍສາມາດສ່ອງເຊື້ອໄຂ່ໄດ້ເລີຍ. ຍົກຕົວຢ່າງ ເຮົາເອົາໄຂ່ເຂົ້າວັນທີ 5 ເຈົ້າເນາະ, ຮອດວັນທີ 10 ເຮົາກໍສ່ອງເຊື້ອໄຂ່ພ້ອມກັບເອົາໄຂ່ເຂົ້າຕູ້ໃໝ່. ອັນນີ້ແມ່ນວິທີຮອບວຽນຂອງການໝູນ ຫຼື ຜູ້ໃດທີ່ຍັງບໍ່ທັນໄດ້ແມ່ນເຈົ້າເນາະ, ເຮົາຮອດມື້ວັນທີ 10 ຂອງການຟັກກໍໄດ້. ຍົກຕົວຢ່າງ ເຮົາຟັກວັນທີ 5 ເຈົ້າ, ຮອດມື້ວັນທີ 15 ເຮົາຈັ່ງສ່ອງເຊື້ອໄຂ່ກໍໄດ້. ພໍດີເຮົາເອົາໄຂ່ເຂົ້າ ອັນນັ້ນເປັນຮອບທີສາມເຈົ້າເນາະ, ນັບຈາກມື້ວັນທີ 5 ເປັນຕົ້ນໄປກໍພໍດີ 10 ມື້ເຈົ້າ. ອັນນີ້ແມ່ນວິທີການໃສ່ໄຂ່. ການໃສ່ໄຂ່ແມ່ນເອົາທາງແຫຼມລົງເດີເພື່ອນໆເດີ, ເອົາທາງແຫຼມມັນລົງ, ຢ່າເອົາທາງກວ້າງອັນນັ້ນລົງ ເພາະວ່າຟອງອາກາດມັນຢູ່ທາງກວ້າງເນາະ, ມັນຈະເກີດຍາກ ຫຼື ອາດຈະເຮັດໃຫ້ໄຂ່ຕາຍໄດ້ເຈົ້າເນາະ. ຢ່າລືມເຈົ້າ, ເວລາຢາຍໄຂ່ ເຮົາຢາຍຈາກຂ້າງນອກເຂົ້າໄປໃນເຈົ້າ, ສຸດຢູ່ໃສເຮົາປະໄວ້ຫັ້ນເດີ. ຢາຍຈາກຂ້າງນອກເຂົ້າໄປດ້ານໃນ, ຢ່າມາຢາຍແຕ່ທາງໜ້າ, ຢ່າມາຢາຍແຕ່ທາງຫຼັງ, ເພາະວ່າອັນສູນຂອງມັນແມ່ນຢູ່ເຄິ່ງກາງເສົາຂອງມັນ. ສະນັ້ນວາງໃຫ້ກ້ຳເກິ່ງເດີເຈົ້າເດີ. ອາລີຟາມກໍໄດ້ໄຂ່ໄກ່ລູກດຳເຈົ້າ, ອັນນີ້ເປັນງວດທີສາມເຈົ້າເນາະ, ທີ່ຈະເອົາເຂົ້າຕູ້ງວດທີສາມທີ່ມີເຊື້ອເຈົ້າ. ສຳລັບທ່ານໃດຢາກໄດ້ໄກ່ລູກດຳກໍຕິດຕໍ່ມາຫາເດີເຈົ້າເດີ. ອາລີຟາມກະກຳລັງເລີ່ມຟັກຂາຍເຈົ້າເນາະ, ເພາະວ່າພໍ່ແມ່ພັນຊຸດກ່ອນເອົາອອກ, ໂຕນີ້ແມ່ນຊຸດໃໝ່ເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີ.